ໝູ່ບ້ານນີ້ກໍຈະເປັນໝູ່ບ້ານໜຶ່ງຄືກັນເດ້ ທີ່ຕິດກັບຊາຍແດນຫວຽດນາມ. ເນຍກໍຢູ່ໄດ້ງ່າຍເດ້. ຊຸບເປີຮອດນີ້ ຢູ່ບ້ານຂ້ອຍນີ້ບໍ່ມີ ຢູ່ຕົວເມືອງສະຫວັນເຮົານີ້ບໍ່ມີ. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງເບົາເຕີມຄົນດອຍນະພີ່ນ້ອງເນາະ. ກະສຳລັບ EP ນີ້ກໍຈະເປັນ EP ຕໍ່ຈາກ EP ມື້ວານນີ້ແຫຼະທຸກຄົນ. ເດີນທາງແຕ່ພຸ້ນນະ ກະອັນນີ້ກໍຈະເປັນໝູ່ບ້ານຄູຕາຍ ເປັນໝູ່ບ້ານສຸດທ້າຍນະ ເຮົາເດີນທາງມານະທຸກຄົນ. ໝູ່ບ້ານນີ້ຈະເປັນໝູ່ບ້ານທີ່ຕິດຊາຍແດນຄືກັນນະທຸກຄົນ. ຊາຍແດນກະຈະເປັນຊາຍແດນອາເລື່ອຍນະ. ອັນນີ້ຈະເປັນເສັ້ນທາງທີ່ອອກຊາຍແດນເລີຍເດ້. ສ່ວນຫຼາຍກະຊາວບ້ານໃນໝູ່ບ້ານນີ້ ເຂົາເຈົ້າໄປຊື້ເຄື່ອງຂອງອີ່ຫຍັງຕ່າງໆ ກໍອອກໄປສູ່ຫວຽດໝົດນະ ເພາະວ່າເງິນທີ່ເຂົາເຈົ້າໃຊ້ຢູ່ນີ້ຈະເປັນເງິນສອງຕະກຸນ ເງິນກີບກັບເງິນດົງນະ ສ່ວນຫຼາຍນະ. ໄປຊື້ກະແລັມໃຫ້ລູກກິນເນາະ. ທຸກຄົນ ໄປໄດ້ກໍໄປໄດ້ດອກ. ໂອ້ ໂນແວລແວລມາໂນ ແວລກໍຕາຍໂນ ແຕ່ດົງອາຊວນນະ ລິມາຈົງ. 200 ຫຼັກ ແຕ່ໂນຕໍ່ ແຕ່ວ່າການາຄືປຸກປະເລມາປຸກງາເລືອດຕຸກິນເລີຍ. ຕົວເລືອດຕົວເມືອງມັນໄດ້ປຸກເລ ແມ່ຕຸວີນາ ຈຳໃຫ້ແນ່ບໍ່ ບັດຕະບໍ່ ກໍມວຍບັດມວຍກໍມວຍ ກີຄັນໃຫຍ່ໂປະເລີຍ. ວັງມວຍໃຫຍ່ ພັນແດນນະ ໝໍກໍເສຍຊົ່ວຄາວກໍບໍ່ເລື່ອງນີ້ ຢຽນລະ ກໍວີບັດພັນແດນກໍບໍ່ຍ້ອນໃນງົບ. ກໍບະບໍ່ເປລງກັບເມືອງເລີຍ. ມັນໜ້ອຍແຊະແຊະບໍ່ ແວລະຍານລວມແຊະບໍ່? ຕຸປັດຈິດຕະດີ ຕຸປັດຈິດຕະດີບໍ່? ໂອ້ ກໍວ່າຫຼາຍແທ້ວ່າ ມາເລໂດຍບຸນໂຮມກະ ຕຸມັນແນງອັດຍະຕຸກິເລີຍ. ຕຸນຽງຕິຫາ ໂອ້ ງາຕະນຽງຕຸເຕຈິງ ໄປສັດມວຍນາງສັດ. ໂອ້ ສະແດງວ່າໝູ່ບ້ານນີ້ຈະເປັນໝູ່ບ້ານກູຕາຍ ລວມກະປະມານ 60 ປາຍຫຼັງຄາເຮືອນນະທຸກຄົນ ແຕ່ວ່າເຂົາເຈົ້າບໍ່ໄດ້ຢູ່ເປັນກຸ່ມ ເຂົາເຈົ້າຕັ້ງຕາມສາຍທາງໄປພຸ້ນເລີຍນະ ເພາະວ່າຢູ່ພຸ້ນເຂົາຈະມີເສັ້ນທາງອອກໄປສູ່ຫວຽດນາມເລີຍ ເຂົາເຈົ້າກໍຕາມສາຍທາງນີ້ແຫຼະທຸກຄົນ. ໝູ່ບ້ານນີ້ກໍຈະເປັນໝູ່ບ້ານໜຶ່ງຄືກັນເດ້ ທີ່ຕິດກັບຊາຍແດນຫວຽດນາມ. ສ່ວນຫຼາຍກໍເຂົາເຈົ້າຈະຮູ້ພາສາຫວຽດນາມໄດ໋ ເວລາເຂົາເຈົ້າໄປຊື້ເຄື່ອງຂອງແມ່ນອອກໄປຊື້ທີ່ປະເທດຫວຽດນາມ ແລະ ເວົ້າພາສາຫວຽດນາມເກັ່ງໄດ໋ທຸກຄົນ. ສະແດງວ່າໝູ່ບ້ານນີ້ເຂົາເຈົ້າຈະຮູ້ສອງພາສາ ທັງພາສາຫວຽດນາມ ແລະ ທັງພາສາລາວ ເຂົາເຈົ້າຈະຮູ້ໝົດໄດ໋. ໂອ້ ຊື້ກະແລັມເນາະ. ໂອ້ ໄດ້ເງິນຫຼາຍ. ເຮົາຄິດວ່າບາງຢ່າງເຮົາເຫັນວ່າເດັກນ້ອຍຢູ່ນີ້ນະທຸກຄົນ ແລ້ວເຮົາກໍຢາກໄປໃຫ້ຂະໜົມໃຫ້ເຂົາເຈົ້າ ແຕ່ວ່າເມື່ອເຂົາເຈົ້າເຫັນເຮົາ ເຂົາເຈົ້າປົບເດ້. ແທ້ຈິງເຮົາກໍຢາກໃຫ້ຂະໜົມ ແຕ່ວ່າເຂົາເຈົ້າປົບຢູ່. ບັນຊວນນະມາ ບັນຊວນ ເອົາເຕາະເລີເລີ ມາໂຈະແຕ່ໄປໄດ້ເຢາະ. ໂຈະແຕ່ໄປໄດ້ ໂຈະແຕ່ໄປໄດ້ແມ່ນນະ ຖືວ່າກັບແຕ່ໄຮ່ນະທຸກຄົນ. ປີໄດມັນເປັນພາສາຂອງຊົນເຜົ່າກະໂດ ຫຼືວ່າປາໂກະ ເຂົາເຈົ້າຈະຮ້ອງເອີ້ນວ່າປີໄດນະ ແຕ່ວ່າພາສາລາວເອີ້ນວ່າຈະໄຮ່ ໄຮ່ໄດ໋. ຕາລຕິຕາລເລີ. ໂອ້ ຕາລະມະຫະກະລອງ ຕາລະອິນຕາ ໄປໄດ້ຕຣໍ. ໂອ້ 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 ອັນນີ້ມາບອນຕຣາຂອງມັນດອ. ໂອ້ ນັ້ນໄດ້ ໄອ້ໂບນັ້ນ. ໂອ້ ເອົາ ອັນນີ້ ຊາວບ້ານດຽວນີ້ຫັ້ນ ຊ່ວງນີ້ເຂົາເຈົ້າມັກເຂົ້າປ່າເຂົ້າດົງນະ ບາງຄົນກະໄປທາງໄຮ່ໄປທາງສວນນະທຸກຄົນ ເປັນສວນເຂົ້າ ປູກເຂົ້ານະ. ເມື່ອວານນີ້ກໍຈະມີບາງຄອບຄົວກະເຂົາເຈົ້າເຮັດນານະທຸກຄົນ ແຕ່ວ່າບາງຄອບຄົວເຂົາເຈົ້າຈະເຮັດໄຮ່ກະເຮັດໄຮ່ນະ ແຕ່ວ່າເປີເຊັນເຂົາເຮັດນາກັບເຮັດໄຮ່ ມັນເຮັດໄຮ່ຫຼາຍກວ່າເຮັດນາໄດ໋. ຫຼາຍກວ່າຜູ້ທີ່ເຮັດນາໄດ໋ ຫຼາຍກວ່າຜູ້ທີ່ເຮັດໄຮ່ໄດ໋ ເພາະວ່າເຮັດນາມັນສ່ວນໜ້ອຍ ບາງຄອບຄົວຊື່ໆ ເພາະວ່າຄອບຄົວທີ່ມີພື້ນທີ່ສາມາດເຮັດນາໄດ້ ເຂົາເຈົ້າຈະເຮັດນານະ. ແຕ່ວ່າຄອບຄົວທີ່ບໍ່ມີພື້ນທີ່ທີ່ຈະເຮັດນາໄດ້ ເຂົາເຈົ້າຈະເຮັດໄຮ່ ແຕ່ວ່າມີໜ້ອຍຄົນທີ່ມີພື້ນທີ່ເຮັດນາໄດ້ນະທຸກຄົນ. ຊາວບ້ານສ່ວນຫຼາຍເຂົາເຈົ້າກະໄປໄຮ່ໄປສວນນະທຸກຄົນ. ເພາະວ່າເຮົາໄປຕອນທ່ຽງນີ້ ເຂົາເຈົ້າຈະຍັງບໍ່ທັນກັບແຕ່ໄຮ່. ມີບາງຄົນໄຮ່ໃກ້ໆນີ້ ເຂົາເຈົ້າກະກັບມາພັກຢູ່ເຮືອນ, ແຕ່ວ່າບາງຄົນກະໄຮ່ມັນໄກຫຼາຍ ກໍເລີຍເຂົາພັກຢູ່ໄຮ່ເລີຍ. ຖ້າເຮົາມາປະມານ 4 ໂມງປະມານນັ້ນ ກະເຮົາຈະໄດ້ເຫັນຊາວບ້ານເຂົາເຈົ້າກັບແຕ່ໄຮ່ນະ. ບັນຍາກາດກະສະຫວ່າງສົດໃສ. ຖ້າວ່າຍາມຕອນແລງກະມ່ວນໄດ໋. ບັນຍາກາດນີ້ກະຈະເຫຼື້ອມຕາແດ່ໜ້ອຍໜຶ່ງນະທຸກຄົນນະ. ຢູ່ພຸ້ນກໍຈະເປັນຈຸດທີ່ເຂົາເຈົ້າເອົາໄວ້ຟືນ ແລ້ວເຂົາເຈົ້າເຮັດຫຼັງຄາໄວ້ ເພື່ອບໍ່ໃຫ້ຟືນມັນປຽກ ເວລາເຮົາໃຊ້ງານ ກໍແບບວ່າສະດວກສະບາຍຕິດໄຟນະ. ເຂົາເຈົ້າຈະບໍ່ໄວ້ຕາມຕາລາງເຮືອນໃດ໋. ບັນສ່ວນ ມາແກ້ວຄືບໍ່ເຄີຍແຍະ ຢ່າໂທດເດີ ກໍຍ້ອນມະນາວບຽດນະ. ເອົາກິນ ກິນ ເຮົາຊິຢາຍຂະໜົມໃຫ້ເດັກນ້ອຍກ່ອນ ພາຊິອັນຈັກກ້ອນ ເຮົາປະປະມານຂະໜົມກ່ອນ. ໂອ້ ມີແຕ່ສີ່ກ້ອນ ເທົ່າໃດ ໜຶ່ງ ສອງ ສາມ ສີ່ ຢ່າໂຍນມັນອອກກະລັງນະ ຄືເອົາແກ້ວນະ ແຍະ ແຍະຄືຢ່າໂຍນງ່າຍເດີ ແຍະຄືໂຍນງ່າຍເດີ. ຄົນລະກ້ອນເດີ ເພາະວ່າມັນໝົດແລ້ວຂະໜົມອ້າຍຫັ້ນນະ. ໂອ້ ພໍດີຄົບເລີຍ. ອີຫຍັງນີ້ ມອງບໍ່? ກັບໄປຫາປາ ໄດ້ບໍ່ປາ? ໂບນບວຍ ມັນບໍ່ຊົ່ວບວຍຫັ້ນເກ. ບໍ່ໄດ້ຮຽນບໍ່ມື້ນີ້? ເລະຫຍັງຮອກອະ? ເລະກັນນະຮອກຫັ້ນເກ. ເດັກນ້ອຍຫັ້ນ ຖ້າເຮົາໃຫ້ຂະໜົມນີ້ ເຂົາເຈົ້າຢາກກິນໄດ໋. ເພາະວ່າເຂົາຕ້ອງການຂະໜົມ. ໂອ້ ຢູ່ພຸ້ນ ພາກນັ້ນກໍຈະເປັນນາຂອງຊາວບ້ານ. ຜູ້ທີ່ມີພື້ນທີ່ເຮັດນາ ເຂົາເຈົ້າກໍຈະເຮັດນາພາກນັ້ນ. ສ່ວນໄຮ່ ເຂົາເຈົ້າກໍຖາງຕາມພຸ້ນເລີຍນະ. ອີງຕາມຜູ້ທີ່ມີພື້ນທີ່ໃກ້ ເຂົາເຈົ້າຈະເຮັດໄຮ່ເຮັດສວນ ສະດວກສະບາຍນະ. ໄຟແສງໂຊລາເຊວ ຕອນທີ່ບໍ່ມີໄຟຟ້າ ເຂົາເຈົ້າຈະໃຊ້ແຜ່ນໂຊລາເຊວນີ້ແຫຼະທຸກຄົນນະ ເພື່ອໄປໃຫ້ມີສະຫວ່າງໃນຄອບໃນຄົວນະ. ນີ້ ແຕ່ວ່າເມື່ອມີໄຟຟ້າແລ້ວ ກະຍັງໃຊ້ຢູ່ ແບບວ່າປະຢັດໄຟຟ້ານະ. ບາງດອກເຂົາເຈົ້າກໍຈະໃຊ້ດອກອັນນັ້ນນະ ຫຼືວ່າເຂົາເຈົ້າສາກໂທລະສັບອີ່ຫຍັງປະມານນັ້ນ ກໍສາກໄດ້ ເພາະວ່າສອງແຜ່ນເດ້. ນີ້ ສ່ວນຫຼາຍກໍໄດ້ເຮືອນງາມ ສ່ວນຫຼາຍກໍບາງຄົນກໍໄດ້ເຮືອນນ້ອຍໆນະ. ຢູ່ນີ້ກໍສ່ວນຫຼາຍກໍຈະເປັນເຮືອນໄມ້ນະທຸກຄົນ ເຂົາຈະເຮັດໄດ້. ອັນນີ້ຈະເປັນຮູບຊົງເຮືອນແບບວ່າສະໄໝດັ້ງເດີມ ຫຼືວ່າຄົນຫວຽດນາມເຂົາເຈົ້າ ຢູ່ໃນຊົນນະບົດຫວຽດນາມ ກໍມັນຮູບຊົງເຮືອນກໍເປັນແບບນີ້ແຫຼະທຸກຄົນ. ເສົາໄມ້ ເສົາເຮືອນທີ່ເຂົາເຈົ້າເລື່ອຍປະເພື່ອຢາກສ້າງເຮືອນນະ ເຂົາເຈົ້າຈະເລື່ອຍແບບນີ້ເອົາໄວ້ໃຫ້ມັນຄົບ ແລະຈຶ່ງຈະສ້າງນະທຸກຄົນ. ນີ້ ກະເບື້ອງທີ່ເຂົາເຈົ້າຊື້ໄວ້ກໍແມ່ນກະເບື້ອງນີ້ ກະເປັນກະເບື້ອງຫວຽດນາມ ກະເບື້ອງຂາວໆ. ເຂົາເຈົ້າຊື້ກະຫຼາຍປີແລ້ວ ເຂົາເຈົ້າຊື້ໄວ້ກໍປະມານ ຕອນນັ້ນກໍປະມານ 30 ປາຍພັນ ແຕ່ດຽວນີ້ຫັ້ນກະແຜ່ນໜຶ່ງເກືອບແສນໜຶ່ງໄດ໋ ເງິນດົງນະທຸກຄົນ. ແຕ່ວ່າເຂົາເຈົ້າຊື້ແຕ່ຫວຽດໄດ໋ ເພາະວ່າຢູ່ນີ້ເປັນ ສ່ວນຫຼາຍເຂົາເຈົ້າອອກໄປຊື້ເຄື່ອງຂອງແມ່ນຢູ່ຫວຽດໝົດ. ແລະໝູ່ບ້ານນີ້ຈະເປັນໝູ່ບ້ານໜຶ່ງທີ່ຮູ້ຈັກພາສາຫວຽດນາມໄດ໋ ເພາະວ່າຄົນເຖົ້າຄົນແກ່ ຫຼືວ່າຄົນໜຸ່ມຄົນສາວ ເຂົາເຈົ້າຈະຮູ້ພາສາຫວຽດນາມນະທຸກຄົນນະ. ມາມອຍ ມອຍໄມ້ປອນາງ. ໄອ້ລູຢາ. ນັ່ງໄນຍາຈອຍ. ໂອ້ ມາດຸກແມ່ນະ ມາ. ໂອ້ ໄມ້ຕາບາຣາວແຕ່ງງານເລີ. ເສນາ ນັ່ງຍາບາຣນະນັ່ງ. ກິນນັ່ງຍາອຳໄມໂຈລຕະຊູນະ. ອຳໄມຕະມາປອໃຫ້ແກ. ອຳມັນປອຕະຕາ. ຮະ? ອາລີກະ? ອັງໂກແມ່ນ ອັງໂກມັນເປັນວ່າອັນນີ້ນະທຸກຄົນ ພາສາອັງໂກນະ ເປັນພາສາປາໂກນະ ເອີ້ນໂກ ແຕ່ວ່າເຮົາເວົ້າເຂົ້າໃຈກັນໄດ໋ ແຕ່ວ່າບາງຄຳຊື່ໆທີ່ມັນແຕກຕ່າງກັນເນາະ. ອັນນີ້ເປັນຫຼານນີ້ ແມ່ເພິ່ນກະກັບເຮືອນຫຼັງນະ ຍັງແຕ່ພໍ່ກັບເພິ່ນຜູ້ດຽວຢູ່ນະ. ອັນນີ້ຈະເປັນເຮືອນຂອງນ້ອງນະ. ແມ່ບໍ່ຢູ່ແລ້ວ. ດຽວນີ້ອັນຮັບຜິດຊອບລ້າງຖ້ວຍລ້າງບ່ວງກໍຈະເປັນຫຼານນີ້ແຫຼະທຸກຄົນ. ໂອ້ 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 ແມ່ຮອກນະ ເລຮອກ ເລມັນຕະເລແມ່ຮອກ ອາແລ ອີໝໍ ກິນໝໍໄງຮອກບໍ່ແມ່ຮອກນະ? ຮອກ ປ.4 ໂຮຍຮອກ ໂຮຍ ໄລ ແກແລ ກິນໂຮຍເກ ຄັນໂຮຍກິນຮອກເລຍເລີ. ເອົາ ເຮົາຖາມວ່າເພິ່ນຮຽນບໍ່ ເພິ່ນວ່າບໍ່ຮຽນ ເພາະວ່າເພິ່ນວ່າຮຽນກໍບໍ່ເປັນນະ ເພິ່ນອອກແຕ່ຫ້ອງ ປ.4 ກະດຽວນີ້ກະມາຊ່ວຍວຽກຄອບຄົວ ວຽກພໍ່ ວຽກພໍ່ນະ ເພາະວ່າແມ່ກໍກັບເຮືອນຫຼັງແລ້ວທຸກຄົນ ປະພໍ່ເພິ່ນແລ້ວ. ດຽວນີ້ຫັ້ນເພິ່ນນະ ຢູ່ກັບພໍ່ສອງຄົນນະ ສອງຄົນ. ເຊ ເຊ ກູມາຢາໄອ້ແມ່ຕ່ອຍນະ ຮະ? ໂອ້ ເຈົ້າເຕາະກູມາເລີ. ຫາກັບປະມານ 5 ເດືອນນະທຸກຄົນ 5 ເດືອນ ຕອນບຸນກຸດຫັ້ນ ເຂົາເຈົ້າບຸນກຸດຫວຽດຫັ້ນ ແມ່ເພິ່ນໜີໄດ໋. ເອົາມັນຕາອັນໂຕ ມັນຕາ ແລະແມ່ຫຼັງອີກແມ່ແລະ ຫາຫຼັງ ມາແມ່ເລະ ແມ່ເລະໂຈງອີກແມ່ເລີ ຍາດເລີອຳເລີ ເອົາມອຍຫາອຳເລີແຫຼະ. ເອົາທຸກຄົນ ເປັນຕາຍຕົນຫຼານເພິ່ນນະ. ໂອ້ ເຮັດວຽກໄດ້ເດ້ທຸກຄົນ. ອັນນີ້ຈະເປັນບໍລິເວນພື້ນທີ່ທີ່ເຂົາເຈົ້າເຮັດນາໄດ້ເດີທຸກຄົນ. ແຕ່ວ່າເປັນນາຂອງບາງຄອບຄົວຊື່ໆ ກໍປະມານສອງຄອບຄົວນີ້ແຫຼະທຸກຄົນ ທີ່ເຈົ້າຂອງນານີ້ໄດ໋. ແຕ່ວ່າຜູ້ທີ່ມີນາແລ້ວເຂົາເຈົ້າຈະບໍ່ເຮັດໄຮ່ ແຕ່ວ່າຜູ້ທີ່ມີໄຮ່ກະບໍ່ມີນາແບບນັ້ນນະທຸກຄົນ ເພາະວ່າເຮັດສອງປະເພດມັນເຮັດບໍ່ໄຫວນະ. ເພາະວ່າເວລາເຮັດໄຮ່ເຮົາກໍຕ້ອງຮັບຜິດຊອບເສຍຫຍ້າເດ້. ເຂົ້າເປັນຕາງາມແທ້ທຸກຄົນ. ແຕ່ວ່າບາງປີເຂົາເຈົ້າກໍໄດ້ຫຼາຍ ບາງປີກໍໄດ້ໜ້ອຍນະ ອີງຕາມພາບບັນຍາກາດດີ ແລະ ບໍ່ດີນະ. ຢູ່ເທິງກໍຈະເປັນໂຮງຮຽນຂອງເດັກນ້ອຍເຂົາເຈົ້າຮຽນ. ໂອ້ ອັນນີ້ເຮືອນງາມອີ່ຫຼີເດ້ທຸກຄົນ. ຈະເປັນເຮືອນຂອງນາຍບ້ານໃນໝູ່ບ້ານນີ້ເດ້. ອັນນີ້ຈະເປັນຄົກດັ້ງເດີມເນາະ. ສ່ວນຫຼາຍນີ້ຕຳເຂົ້າກໍຈະເປັນໃສ່ຄົກອັນນີ້. ແຕ່ວ່າຖ້າຕາກມັນຫຼາຍກໍໄປຊີຢູ່ຈັກ ມີບໍ່ຈັກອັນນີ້? ບໍ່ມີ. ບໍ່ມີເນາະ. ບໍ່ມີ. ມີແຕ່ວ່າໃສ່ຄົກນີ້ເລີຍເນາະ. ຖ້າເຕັມອັນນີ້ ອັນຈັກເທື່ອກິນ ຖ້າເຕັມອັນນີ້? ປະມານ ເປັນຄົນມີແຕ່ອັນນັ້ນນີ້ແຫຼະ. ຕຳເທື່ອໜຶ່ງຫັ້ນຈັກເທື່ອກິນ? ສອງ ສອງເທື່ອ. ສອງ. ສະແດງວ່າສອງຄາບກິນເນາະ. ສອງຄາບ ສອງຄາບ ມີແຕ່ອັນນັ້ນ ອັນນັ້ນ ໃຫ້ເຂົາບວດ ໃຫ້ເຂົາບວດ ມັນຈະດີ ມັນຈະ ມັນຖືວ່າແຍະ. ໃຊ່ວ່າປະຢັດກິນເນາະ. ປະຢັດກິນ. ປະຢັດກິນ. ດຽວນີ້ຍັງບໍ່ເຂົ້ານີ້ເດ້ ຫຼືວ່າໝົດແລ້ວ? ໝົດແລ້ວ. ເຮັດເຂົ້າໄຮ່ບໍ່? ເຂົ້າ ມັນ ເຂົ້ານາ ຄືກັນແຫຼະ. ໂອ້ ແຕ່ລະປີເຂົ້ານາໄດ້ເທົ່າໃດ ເຂົ້ານາ? ເຂົ້ານາແຕ່ລະປີມີແຕ່ 10 ສອບ. 10 ສອບ. ຄອບຄົວຂອງອ້າຍນີ້ຫັ້ນຈັກຄົນ? ຄອບຄົວຂອງອ້າຍນີ້ຈັກຄົນ? ເອີ້ນວ່າ 10 ຄົນ. 10 ຄົນ. ໂອ້ 10 ຄົນນີ້ກິນ 10 ສອບ ມັນບໍ່ພໍກິນເນາະ. ບໍ່ພໍ. ສ່ວນຫຼາຍນີ້ ອັນນັ້ນຫາເງິນແນວໃດ? ອັນໄປທຳງານບໍ່ ຫຼືວ່າໄປອັນຫາສັດຢູ່ໃນປ່າໃນດົງ ຫຼືວ່າ ເອົາລູກຄົນນີ້ໄປທຳງານເລີຍ. ໄປທຳງານ ສ່ວນຫຼາຍໄປທຳງານຢູ່ໃສ? ຢູ່ຫວຽດບໍ່ ຫຼືວ່າຢູ່ລາວ? ຢູ່ລາວ ລາວເຮົາ. ໂອ້ ໄປທຳງານສວນກ້ວຍແນ່ເນາະ. ແມ່ນ ມີແຕ່ພໍ່ນີ້ທຳງານ ມີແຕ່ຜູ້ພາປ່າດົງ. ໄປເຮັດກັບດັກອີ່ຫຍັງຕ່າງໆ ປະມານນັ້ນເນາະ. ແມ່ນ. ແລ້ວເຄີຍໄດ້ບໍ່ແຕ່ລະເທື່ອ? ປະມານສອງເທື່ອໄດ້ເທື່ອໜຶ່ງ. ປະມານສອງເທື່ອຂຶ້ນຫັ້ນໄດ້ເທື່ອໜຶ່ງ. ຖ້າໄດ້ຫັ້ນຂາຍບໍ່ ຫຼືວ່າອັນກິນລວມໃນໝູ່ບ້ານ? ຂາຍໄດ້. ຂາຍ. ຄັນບໍ່ຂາຍນີ້ ເຂົ້າກໍບໍ່ມີກິນ. ສະແດງວ່າຫາຕົວນັ້ນກໍຂາຍແຫຼະ ເພື່ອຢາກຊື້ເຂົ້າເນາະ. ເພາະວ່າເຂົ້າແຕ່ລະປີຫັ້ນກິນບໍ່ກຸ້ມ. ແມ່ນ. ເພາະວ່າເຂົ້າແຕ່ລະປີຫັ້ນກິນບໍ່ກຸ້ມ ເພາະວ່ານະທຸກຄົນ. ອ້າຍເພິ່ນນີ້ ຄອບຄົວຂອງເພິ່ນຫັ້ນ 10 ຄົນນະ. ແຕ່ວ່າແຕ່ລະເທື່ອ ແຕ່ລະປີເພິ່ນໄດ້ເຂົ້າຫັ້ນມີແຕ່ 10 ສອບ 10 ຄົນກິນບໍ່ກຸ້ມ ແລະ ບາງຄົນນັ້ນລູກຂອງເພິ່ນກະເພິ່ນຈະໃຊ້ໄປທຳງານຢູ່ສວນກ້ວຍ ຫຼືວ່າຢູ່ໃສກໍຕາມທີ່ບ່ອນມີເຂົາຈ້າງຫັ້ນແຫຼະທຸກຄົນ. ແລະພໍ່ເພິ່ນນີ້ກະ ອ້າຍເພິ່ນນີ້ຈະໄປຂຶ້ນພູ ຂຶ້ນພູເຮັດໄຮ່ແບບນັ້ນນະ. ແລະຖ້າໄດ້ສັດກໍຂາຍ ແລະແລກປ່ຽນເປັນເຂົ້າແບບນັ້ນນະທຸກຄົນ. ອີມາ. Tơ ma đọc đọc cái này. Tơ ma mày đọc hơi kìa. Tơ ma su mày tơ ma. Ô, tơ tê. Ô hô. Nặc bò. Tơ ma, tơ ma thang đùng mày tơ ma. Nắm mai pọ nắm đâu tơ kê. Bánh mày đọc bánh. Bánh mày đọc lại. Rap mày đọc. Hả? Bánh. Mày giật đợi lắm. Đợi, đợi, đợi ký mày giật. ຈະເປັນເອົານ້ຳລິນນະ. ໂອ້ໂຫ ຈະເປັນຮູນີ້ເລີຍ ໄລ່ແບບນັ້ນ. ອັນນີ້ເປັນນ້ຳ ເຂົາເຈາະເດ້ທຸກຄົນ ເອົາເຈາະຈາກພື້ນດິນ ມັນໄຫຼຕະຫຼອດເລີຍ. ໂອ້ ໃສເລີຍນະທຸກຄົນ. ປົກກະຕິນີ້ ອັນ ເຂົາເຈົ້າຕ້ອງ ອັນ ຍົກອັນນີ້ມາສູບໃສ່ ມັນເຮັດແນວນີ້ ແຕ່ໂຕນີ້ຫັ້ນກໍບໍ່ເຮັດເລີຍ ອອກຕະຫຼອດເວລາເລີຍນະ. ຊຸບເປີຮອດ ຄົນມັກກິນ ໂດຍສະເພາະທີ່ປະເທດຫວຽດນາມ ຫຼືວ່າເຂດເຮົາ ເປັນນ້ຳຊູກຳລັງ. ອັນນີ້ເຂົາເຈົ້າຜະລິດຢູ່ຊາຍແດນລາວຫວຽດນາມ ຢູ່ລາວບ່າວເດ້ທຸກຄົນ ນີ້ນະ. ນີ້ສັນສວດຢູ່ລາວບ່າວໄດ້ນີ້. ບ່າວຕ້ອມນີ້ ອາຍຸນີ້ກໍປະມານ 12 ເດືອນໝົດອາຍຸໄດ້. ຖ້າກາຍ 12 ເດືອນນີ້ກໍຄືວ່າແລ້ວນະທຸກຄົນ. 1 ປີ. ອັນນີ້ກໍຫາກໍໃໝ່ໆ ເຂົາເຈົ້າຜະລິດນະ ນຳເຂົ້ານີ້. ອັນນີ້ ວັນທີ 25 ເດືອນ 12 ປີ 2025 ສະແດງວ່າຍັງອີກ 4-5 ເດືອນນະ ໝົດອາຍຸ. ຄັກອີ່ຫຼີໃດ໋ ລົດຊາດມັນຄ້າຍໆກັບກະທິງແດງຄືກັນ ແຕ່ວ່າມັນບໍ່ເທົ່າກັບກະທິງແດງນະ. ອັນນີ້ລາຄາກະ 10 ພັນ ເງິນດົງ ກີບກະ 10 ພັນນະ. ເອົາ ທຸກຄົນກິນນຳກັນ. ຊຸບເປີຮອດນີ້ ຢູ່ບ້ານຂ້ອຍນີ້ບໍ່ມີ ຢູ່ຕົວເມືອງສະຫວັນເຮົານີ້ບໍ່ມີ. ບໍ່ມີຂາຍບໍ່? ບໍ່ມີຂາຍ. ຂ້ອຍຫາກໍເຄີຍມາກິນຢູ່ນີ້ແຫຼະ ຢູ່ບ້ານຊຸເຈົ້ານີ້. ຖ້າວ່າຢູ່ເຂດຊາຍແດນກໍໜ້າຈະມີ ແຖວບ້ານດົງໜ້າຈະມີ. ໂອ້ ແຕ່ວ່າກາຍບ້ານດົງມານີ້ບໍ່ມີ ເພາະວ່າຢູ່ທາງເຂດນັ້ນເຂົາຈະບໍ່ຮູ້ເລີຍ ຊຸບເປີຮອດນີ້ແມ່ນຫຍັງ. ບໍ່ຮູ້. ແຕ່ວ່າກະທິງແດງມີ ກະທິງແດງນີ້ມີ ແຕ່ວ່າເຂົາຜະລິດຢູ່ອັນຊາຍແດນລາວບ່າວນີ້ນີ້. ຕົວນີ້ບໍ່? ໂອ້ ໂອ້ ມັນຍັງໄກຊິສົ່ງ ໄກ. ແລ້ວກະມັນກໍບໍ່ແມ່ນເຄື່ອງດື່ມຍອດຮິດແດ່. ສ່ວນຫຼາຍກະຄົນທາງນັ້ນເຂົາຈະກິນ M100 ຫຼືກະກະທິງແດງຂອງໄທ. ແມ່ນໆໆ ແຕ່ໃດໆຫັ້ນ ອ້າຍຊິມລົດຊາດນີ້ໂອເຄຢູ່ບໍ່? ໂອເຄຢູ່. ມັນຄ້າຍກັບ ຢາກຄ້າຍໆກັບກະທິງແດງກັບອັນນັ້ນ ແຕ່ວ່າລົດຊາດຂອງກະທິງແດງມັນຊິອັນນັ້ນກວ່າ ຊິຂຸ້ນ ຊິແຫ້ງກວ່າ ຊິແຫ້ງກວ່າ. ອັນນີ້ຄືເບຍຄົນບໍລິສຸດ. ເບຍຄົນບໍລິສຸດບໍ່? ກິນແລ້ວບໍ່ເມົາ. ມີແຕ່ຍົກເບຍຕະຫຼອດເນາະ. ກິນແລ້ວບໍ່ເມົາ ກິນແລ້ວບໍ່ເມົາ ມີອາລົມ ມີອາລົມ ກິນແລ້ວແລ້ວມີພະລັງ. ໂອເຄ ແຕ່ຖ້າວ່າເຮົາກິນເບຍ ກິນແລ້ວເມົາ ກິນແລ້ວຢ່າຄ້າຍຄືວ່າເປັນບ້າແລ້ວບໍ່ຮູ້ເວົ້າໄປເລີຍ ບໍ່ຄັກ. ເຈັບຫົວນະ ກິນເບຍບໍ່ໄດ້. ແນວໃດ ແຊບບໍ່ກັບເບົາຄຸຍ? ແຊບ. ກິນຕົວນີ້ແລ້ວມີແຮງເລີຍ. ຈັກເທື່ອລະມາຢູ່ບ້ານນີ້ ມາຢູ່ບ້ານນີ້ຈັກເທື່ອລະ? ຄັ້ງແລກ ຄັ້ງແລກ. ຄັ້ງແລກເລີຍ. ຄັ້ງແລກ. ມາຝາກໃຫ້ FC ທຸກໆຄົນໄດ້ຮັບຊົມເນາະ. ໂອເຄ ໂອເຄ. ໝູ່ບ້ານນີ້ຈະເປັນໝູ່ບ້ານທີ່ຄ້າຍໆກັບຊົນນະບົດຫວຽດນາມ. ພາສາຫວຽດນາມເຂົາຮູ້ເນາະ. ບຽດ ບຽດກໍຄືຮູ້. ເອົາ ທຸກຄົນ ສຳລັບຄລິບນີ້ກໍປະມານນີ້ແຫຼະທຸກຄົນ. ສຳລັບຄລິບໝູ່ບ້ານໂກຕາຍນະ ກໍເປັນໝູ່ບ້ານໜຶ່ງທີ່ຕິດກັບຊາຍແດນຫວຽດນາມນະທຸກຄົນ. ແລະ ການປາກການເວົ້າຂອງເຂົາເຈົ້າກໍຈະເປັນເຜົ່າປາໂກະ ແລະ ສ່ວນຫຼາຍເຂົາເຈົ້າຈະຮູ້ເປັນພາສາຫວຽດນາມນະທຸກຄົນ. ໝູ່ບ້ານນີ້ຈະຮູ້ເປັນສອງພາສານະ ແລະ ໃນການດຳເນີນຊີວິດຂອງເຂົາເຈົ້າ ກໍບາງຄອບຄົວເຂົາເຈົ້າຈະເຮັດນາ ແລະ ບາງຄອບຄົວເຂົາເຈົ້າຈະເຮັດໄຮ່ນະ. ແຕ່ວ່າເຮັດໄຮ່ເຮັດນາກະມັນ ແຕ່ລະປີກໍທຸກຄອບຄົວກໍຕ້ອງຊື້ເຂົ້າກິນແຕ່ລະປີໄດ໋. ແຕ່ວ່າບາງຄອບຄົວກະເຂົາເຈົ້າກໍຕ້ອງຫາເງິນເພີ່ມ ແລະ ການຫາເງິນຂອງເຂົາເຈົ້າກໍສ່ວນຫຼາຍເຂົາເຈົ້າຈະໄປທຳງານທີ່ຫວຽດນາມແດ່ ແລະກະທີ່ອັດຕະປື ເຂົາໄປໃນສວນກ້ວຍນະ ຢູ່ໃນໝູ່ບ້ານນີ້ນະ. ແຕ່ວ່າບາງຄົນກະເຂົາເຈົ້າກະໄປຫາຂອງປ່າຂອງດົງ ເຮັດກັບດັກອີ່ຫຍັງຕ່າງໆ ແລະ ມາຂາຍເອົາເງິນ ແລະ ຊື້ເຂົ້າໄດ໋. ແລະ ສ່ວນຫຼາຍເຂົາເຈົ້າຈະໄປຊື້ເຄື່ອງຂອງແມ່ນອອກໄປຫວຽດເດ້ທຸກຄົນ. ອັນນີ້ຈະເປັນຊາຍແດນອາເລື່ອຍ ເມືອງອາເລື່ອຍ. ອັນນີ້ກໍຈະເປັນເມືອງສະໝວຍ ແລະ ໄປພຸ້ນກໍອອກຊາຍແດນເມືອງອາເລື່ອຍ ຕູທຽນເຮ ແຂວງກວາງຕຣິ ຕູທຽນເຮນະ. ປະມານນີ້ແຫຼະທຸກຄົນ. ກະບໍ່ເທົ່າໃດຫຼັກ ກະປະມານ 5 ຫຼັກແຫຼະທຸກຄົນ ເຖິງຈະຮອດຊາຍແດນນັ້ນໄດ໋. ແລະ ສ່ວນຫຼາຍເຂົາເຈົ້າຊື້ສິນຄ້າຫຍັງຕ່າງໆ ກໍອອກໄປຊື້ຫວຽດນາມນະ ເພາະວ່າລາຄາກະຄ່ອນຂ້າງດີແດ່ນະທຸກຄົນ. ເອົາ ສຳລັບຄລິບນີ້ກະສ່ຳນີ້ແຫຼະທຸກຄົນ. ເຮົາກະຢາກກາບຂອບຄຸນຂອບໃຈທີ່ FC ໄດ້ເຂົ້າມາຕິດຕາມຮັບຊົມ ແລະ ໃຫ້ກຳລັງໃຈນະທຸກຄົນນະ. ຂໍໃຫ້ມີສຸຂະພາບເຂັ້ມແຂງ ອາຍຸໝັ້ນຍືນ ລ່ຳລວຍນະທຸກຄົນນະ. ໂອເຄທຸກຄົນ ໄວ້ເຈີ EP ຕໍ່ໄປ. ສຳລັບ EP ນີ້ກະໝົດພຽງເທົ່ານີ້. ບາຍບາຍ.